ກໍຄືມັນຜິດພາດລະພີ່ນ້ອງເນາະ. ດຽວນີ້ນະ ບ່າວລີກໍຕ້ອງຂໍໂທດຂໍອະໄພເດີ ທີ່ບ່າວລີເຮັດຜິດພາດ ກໍຄືເສົາຕົ້ນໜຶ່ງມັນໃຊ້ການບໍ່ໄດ້ກໍວ່າໄດ້ເນາະພີ່ນ້ອງເນາະ. ເພາະວ່າທາງຜູ້ໃຫຍ່ເພິ່ນຣີເຄວດມາ ບອກບ່າວລີມາ ບອກມາເນາະວ່າ ຕົ້ນນີ້ນະ ໄຟມັນວາບແລ້ວ ແລ້ວເພິ່ນບໍ່ຢາກໃຫ້ເອົາ ມັນແບບວ່າ ຢ້ານມັນຮ້ອນມັນຮົນຫັ້ນນາເນາະ. ແລ້ວກະ FC ກໍເມັ້ນເຕືອນຫຼາຍ ເພາະວ່າບ່າວລີຊິວ່າຈັ່ງຊີ້ເນາະ ພື້ນທີ່ບ່າວລີນະ ບໍ່ໄດ້ຖືແບບນີ້ ແຕ່ວ່າໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນບໍ່ໂອເຄ ເຮົາກໍຕ້ອງໄດ້ປ່ຽນໃຫ້ເພິ່ນເນາະພີ່ນ້ອງເນາະ ໄດ້ປ່ຽນໃຫ້ເພິ່ນ ແລ້ວກະຕາມ FC ບອກນຳນະ. ບ່າວລີກໍຕ້ອງຂໍໂທດຂໍອະໄພເດີເນາະ ທີ່ເຮັດຜິດພາດໃນຂໍ້ນີ້ ບ່າວລີຊິໃຫ້ເບິ່ງໄປ. ນີ້ລະ ຕົ້ນນີ້ລະ ໄຟມັນວາບ ບ່າວລີເຫັນມັນແກ່ນ ມັນແກ່ນດີ ກໍເລີຍບອກວ່າເອົາໂລດແລ້ວວ່າ ເພາະວ່າບ້ານບ່າວລີບໍ່ໄດ້ຖືນະ ກັບຊ່າງເພິ່ນ ຊ່າງຜູ້ເພິ່ນແກ່ມານີ້ກໍບໍ່ໄດ້ຖືແບບນີ້ເນາະ. ເລື່ອງໂຄດເລື່ອງຫຍັງມັນບໍ່ມີບັນຫາດອກພີ່ນ້ອງເນາະ ເພາະວ່າບ້ານປາວອນມັນກໍແບບນີ້ແຫຼະ ແຕ່ວ່າກໍມີແຕ່ວ່າເຮົາຊິປ່ຽນໃຫ້ເພິ່ນ ແລ້ວກໍຂໍໂທດຂໍອະໄພຫຼາຍໆ ທີ່ເຮັດຜິດພາດໃນຂໍ້ນີ້ເນາະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ກັບສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ທີ່ແທ້ພີ່ນ້ອງເນາະ ບ່າວໂອລິກໍເຂົ້າມາຮອດກ່ອນໝູ່ມື້ນີ້ນະ ຊ່າງກໍຍັງບໍ່ໄດ້ມາຢູ່ໃດ໋ພີ່ນ້ອງເອີຍ. ມື້ນີ້ເບິ່ງຊິໂທຖາມເພິ່ນກ່ອນພີ່ນ້ອງເອີຍເນາະ ໄປຮອດໃສເນາະ ມື້ນີ້ຊ່າງຄືນານມາແທ້ເດ້ ມື້ນີ້ຫັ້ນນາ. ໂທກ່ອນພີ່ນ້ອງເອີຍ ໂທຫາຊ່າງກ່ອນນະ. ທີ່ເບິ່ງໂທເພິ່ນກ່ອນ ຕິດຢູ່ບໍ່ເດ້? ອັນເດ ຕິດຢູ່ ຕິດຊ່າງຢູ່. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກ ບໍ່ໄດ້ຊ້ຳພີ່ນ້ອງເອີຍ ໂທກໍໄດ້. ເອົ້າ ມື້ນີ້ບ່າວໂອລິກໍເຂົ້າມາເຮືອນນ້ອງແຕແຫຼະພີ່ນ້ອງເນາະ ກໍຄືວ່າຈັ່ງຊີ້ພີ່ນ້ອງເນາະ ເສົາບ້ານນ້ອງແຕນະມີເສົາໜຶ່ງທີ່ວ່າມັນໄຟລາບເນາະພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍວ່າຢາກໃຫ້ປ່ຽນເນາະ ບ່າວໂອລິກໍເລີຍສັ່ງເສົາໃໝ່ມາເພີ່ມລະໜຶ່ງຕົ້ນເນາະ ເສົາມາເພີ່ມລະໜຶ່ງຕົ້ນ. ເສົາໂຕນີ້ກໍເຮົາກໍເກັບໄວ້ ໄວ້ເຮັດເຮືອນຄົວເຮືອນຫຍັງກໍແລ້ວໄປເນາະພີ່ນ້ອງເນາະ. ກໍຄືສັ່ງເສົາມາເພີ່ມໜຶ່ງຕົ້ນ ມື້ອື່ນເຊົ້ານະເພິ່ນຊິມາສົ່ງເພິ່ນວ່າເນາະ. ແລ້ວກໍໄດ້ສັ່ງເພິ່ນເລື່ອຍໄມ້ໃຫ້ພ້ອມ ເລື່ອຍໄມ້ແປ້ນພີ່ນ້ອງເນາະ. ໄມ້ແປ້ນກັບ ເອົາ ບ່າວໂອລິຊິເອົາໄມ້ແປ້ນນະ 3 ແມັດ ແປ້ນນະ 3 ແມັດ ເຮົາຊິເອົາຢູ່ປະມານ 50 ແຜ່ນ. ບ່າວໂອລິຊິເອົາມາເຮັດຕຽງພ້ອມ ເຮັດຕຽງນັ່ງພ້ອມນີ້ລະ ແລ້ວກະຊິມາເຮັດຂັ້ນບັນໄດພ້ອມເດ້ພີ່ນ້ອງ ແປ້ນເນາະ. ມັນຕ້ອງໄດ້ຫຼາຍອັນເຮັດນະ ແປ້ນກໍໄດ້ ເພາະວ່າເບິດແທ້ໆນະແມ່ນ 40 ແຜ່ນ 10 ແຜ່ນນັ້ນລະ ບ່າວໂອລິຊິມາເຮັດຕຽງກັບຂັ້ນບັນໄດຫັ້ນ ເພາະວ່າບ່າວໂອລິບອກເອື້ອຍຈູລີວ່າເຮົາຊິເຮັດຕຽງເອົາ ເຮັດຕຽງເອົານະ ມັນຊິໝັ້ນຄົງກວ່າເຮົາຊື້ເອົາຫັ້ນ ໄມ້ກອງແກງກວ່າກັນເນາະ. ແລ້ວກະເລີຍສັ່ງເອົາໄມ້ມາເພີ່ມເພື່ອເຮັດຫຼາຍອັນຫຼາຍແນວເນາະພີ່ນ້ອງເນາະ ຢ້ານມັນບໍ່ພໍແຫຼະ ບ່າວໂອລິກໍໄດ້ເລີຍສັ່ງເນາະ. ແລ້ວກະເລີຍເພິ່ນແລ້ວພຸ້ນລະ ມີແຕ່ວ່າມື້ອື່ນເຊົ້ານະ ຊິໃຫ້ເພິ່ນມາສົ່ງເສົາຫັ້ນ ເພາະວ່າມື້ຮືນະເຮົາຊິຍົກເດ້. ມື້ອື່ນນີ້ມັນເປັນມື້ວັນຈັນ ເອີຍ ມື້ນີ້ວັນຈັນ ມື້ຮືອື່ນນະວັນຄານ ວັນຄານນະມັນເປັນວັນແຂງ ລະທາງອັນຜູ້ຫຼັກຜູ້ໃຫຍ່ເພິ່ນລະບໍ່ຢາກໃຫ້ຍົກ ຜູ້ເຖົ້າຜູ້ແກ່ນະພີ່ນ້ອງ. ເພາະວ່າເຮົາຊິຍົກ ເຮົາກໍຕ້ອງມີອັນແຕ່ງຂັນຈົບເຈືອ ແລ້ວກໍມີໃບຄູນໃບຍໍມັດໃສ່ເສົາ ເປັນເສົາເອກເສົາໃດ ເຮົາກໍຕ້ອງເຮັດຕາມຫຼັກການເນາະພີ່ນ້ອງເນາະ. ຫາມື້ຫາຍາມ ເຮັດມົ້ວซั่ວກໍບໍ່ໄດ້ເນາະພີ່ນ້ອງ ບ້ານເຮົາຖືວ່າຊັ້ນຊະ. ມາມື້ນີ້ນະພີ່ນ້ອງເນາະ ເລື່ອງລາວຂອງເສົານີ້ນະ ອັນທາງຜູ້ຫຼັກຜູ້ໃຫຍ່ ໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນແບບວ່າບໍ່ຄັກໃນໃຈນະ ເພິ່ນກໍປ່ຽນເນາະ ເຮົາກໍຊິໄດ້ຈ່າຍເງິນໃໝ່ ບ່າວໂອລິບອກໂລດ ເຮົາຊິໄດ້ຈ່າຍເງິນໃໝ່. ເພາະວ່າເປັນຫຍັງຈະວ່າຈັ່ງຊັ້ນເນາະ ເພາະວ່າຕັ້ງແຕ່ແລກນະ ເຮົາກໍບໍ່ໄດ້ຕິປານໃດຫັ້ນນະ ເພາະວ່າເຮົາເອົາມາບາກມາຫຍັງແລ້ວ ລະເລີຍຜູ້ໃຫຍ່ເພິ່ນບໍ່ເບິ່ງບໍ່ງາມໃນຕາ ເພິ່ນກໍເລີຍໃຫ້ປ່ຽນ. ຄັນຊິໄປໂທດອັນເຈົ້າຂອງເສົານະ ກໍບໍ່ໄດ້ອີກພີ່ນ້ອງ ຜູ້ເພິ່ນເອົາມາສົ່ງນະ ຄັນຊິໄປໂທດເພິ່ນກໍບໍ່ໄດ້ ເພາະວ່າ ເສົານະ ມັນເປັນໄມ້ເນື້ອແຂງ ເບົາອີ່ຫຼີລະເລີຍເອົາໂລດ. ເບົາອີ່ຫຼີວ່າ ມັນໃນເມື່ອເບົາອີ່ຫຼີພັດ ໃນເຂດບ້ານເບົາອີ່ຫຼີນີ້ ເຂົາເຈົ້າບໍ່ໄດ້ຖືກັນຫັ້ນນະ ເຂົາເຈົ້າບໍ່ໄດ້ຖືກັນ ລະມັນເລີຍແບບວ່າການສື່ສານຜິດພາດ. ຖ້າເຂດບ້ານເບົາອີ່ຫຼີຖືກັນນີ້ ຊ່າງເພິ່ນກໍຄືຊິບໍ່ເອົາມາສົ່ງເນາະ. ກໍເລີຍແບບວ່າ ເຮົາເອົາຕາມຄວາມແບບວ່າຈຸດປະສົງຂອງຜູ້ໃຫຍ່ເພິ່ນ ເຮົາເຮັດໃຫ້ດີທີ່ສຸດ ໃຫ້ເພິ່ນສະບາຍໃຈ. ເຮືອນຫຼັງກ່ອນນະ ນ້ອງແຕນະ ເຮືອນນ້ອງແຕຫຼັງກ່ອນນະ ພາຍຸພັດນະ ພາຍຸພັດຫຼັງຄາເປີກອອກ ແລ້ວລະເລີຍເພິ່ນຊື້ຫຼັງຄາໃຫ້ໃໝ່ໂຕນັ້ນນະພີ່ນ້ອງ. ແລ້ວກໍຍັງຢູ່ບໍ່ເຢັນເປັນສຸກບາດນີ້ນະ ເພິ່ນກໍເລີຍແບບວ່າເກງວ່າ ແບບວ່າຄວາມເຊື່ອນີ້ມັນຊິຍ້ອນກັບມາໂຕນີ້ກໍຊິຢູ່ບໍ່ເປັນສຸກອີກ. ມີແຕ່ວ່າປ່ຽນອອກຊະ ເບົາອີ່ຫຼີກໍປະຕິບັດຕາມນັ້ນເນາະ. ມີແຕ່ວ່າໃຫ້ເພິ່ນມາສົ່ງໃຫ້ມື້ອື່ນເຊົ້າ ແລ້ວກໍຊິໃຫ້ເພິ່ນເລື່ອຍໄປແປ້ນໃຫ້ຢ່າງໄວວາຫັ້ນ. ແປ້ນກໍ 50 ອັນພຸ້ນພີ່ນ້ອງ ເພາະວ່າມັນເບິດຫຼາຍ ຍ້ອນເຮົາເອົາແປ້ນສັ້ນເດ້ພີ່ນ້ອງ ເອົາ 3 ແມັດ ເຮົາຈະເອົາແປ້ນ 3 ແມັດ ເພາະວ່າຄັນແປ້ນ 4 ແມັດ ເຮົາກໍໄດ້ຕັດຄືເກົ່າ ມີແຕ່ວ່າເອົາ 3 ແມັດຕໍ່ເອົາ ເພາະວ່າເຮືອນເຮົານະມັນ 4 ແມັດເນາະ 4 ແມັດກໍເຮົາຕ້ອງໄດ້ໃສ່ຢູ່ປະມານ ຫ້າ ສີ່ 20 ຂ້າງລະ 21 ແຜ່ນ ຢູ່ປະມານນີ້ ເພາະວ່າເສົາ ໜ້າເສົາມັນໃຫຍ່ເນາະ ຂ້າງລະ 21 ແຜ່ນ ໃຫ້ມັນພໍດີນະ. ມັນກໍເບິດ 22 ແຜ່ນ ເອີຍ ມັນເບິດຢູ່ 42 ແລ້ວ ກໍເຫຼືອແຕ່ແປດ ແປດໄວ້ເຮັດບັນໄດ ກັ້ນບັນໄດອີກ ປະມານສອງ ຫຼືສາມພຸ້ນລະ ແລ້ວກໍເຫຼືອອັນໄວ້ເຮັດຕຽງບາດນີ້ນະພີ່ນ້ອງເນາະ ໃຫ້ມັນໂອເຄຊ່ຳນັ້ນ ເບົາອີ່ຫຼີວ່ານະ. ເອົາ ພີ່ນ້ອງເນາະ FC ກໍສະບາຍໃຈໄດ້ເລີຍເດີພີ່ນ້ອງເນາະ ວ່າຊິເປັນຈັ່ງໃດກໍມີແຕ່ວ່າເບິ່ງໄປເລື້ອຍໆນຳກັນ. ສຳລັບເລື່ອງນ້ອງແຕນະພີ່ນ້ອງ ລາວກໍໂທມາຫຼິ້ນນຳເບົາອີ່ຫຼີຢູ່ ນ້ອງແຕນະ ແມ່ມົດກໍໂທມາຢູ່ມື້ເຊົ້ານີ້ ເອົາພີ່ນ້ອງເນາະ. ມີແຕ່ວ່າແລ້ວມັນເບິ່ງໄປເລື້ອຍໆ ແຕ່ລະຄົນນະພີ່ນ້ອງເອີຍ. ເບົາອີ່ຫຼີກໍຊິໄປຈ່າຍເງິນເພິ່ນບາດນີ້ ຜູ້ ພີ່ນ້ອງໄປທາງບ້ານປາວອນພຸ້ນໄດ້ຈ່າຍເງິນບາດນີ້ ໄກເຕີບເນາະ ຊ່າງເພິ່ນຍັງບໍ່ໄດ້ມາຢູ່. ມື້ນີ້ເບົາອີ່ຫຼີເອົາເຄື່ອງມືຊ່າງມາພີ່ນ້ອງເນາະ ເຄື່ອງມືຊ່າງກໍຄືຈັກສະຕິນ ຈັກເລື່ອຍໄມ້ຫັ້ນລະ ເບົາອີ່ຫຼີເອົາມາກໍເປັນຂອງລຸງເນາະ ຂອງອ້າຍເບົາອີ່ຫຼີຫັ້ນລະ ກໍເລີຍຢືມເພິ່ນມາກ່ອນ ແລ້ວຊິໃຫ້ຊ່າງເພິ່ນເຮັດ ເຮັດແລ້ວເຮັດຫຍັງແລ້ວຍັງເອົາເມືອເນາະພີ່ນ້ອງ. ເຮົາຢືມເພິ່ນມາ ເພາະວ່າເຮົາບໍ່ມີໄຟຟ້າ ບໍ່ມີວົງເດືອນອີ່ຫຍັງນະ ເອົາເລື່ອຍໆໂລດ ເບົາອີ່ຫຼີວ່າເນາະ. ແຕ່ວ່າບັດອັນນັ້ນແລ້ວພີ່ນ້ອງ ທີ່ຍາກ ບັດເຮົາເຮັດໄມ້ເຊື້ອລາແລ້ວມັນຍາກ ມັນຊິຍາກເທົ່ານັ້ນ. ໂອເຄພີ່ນ້ອງ ໄປເບິ່ງນຳກັນ ບໍ່ໃຫ້ດຣາມາກັນຫຼາຍເດີພີ່ນ້ອງເນາະ. ບາງທ່ານກໍວ່າຄືເຮັດຖຽງນາແທ້ ເບົາອີ່ຫຼີຂໍບອກໄວ້ເລີຍ ຖ້າເບິ່ງບັດມັນແລ້ວຊະເນາະ ຖ້າເບິ່ງມັນແລ້ວມັນຫາກງາມເອງດອກ. ບາງທ່ານວ່າ ໂອ້ຍ ອີ່ຕົນນາງແຕເດ້ ຂາຍເຮືອນງາມແລ້ວ ຊິມາຢູ່ເຮືອນຂີ້ລ້າຍ ກໍມັນຢູ່ບໍ່ໄດ້ເດ້ພີ່ນ້ອງເນາະ ເຮືອນຫຼັງນັ້ນມັນຢູ່ບໍ່ໄດ້. ອັນ FC ຜູ້ຕິດຕາມນະ ຊິເຂົ້າໃຈວ່ານ້ອງແຕກັບນ້ອງນຸ່ງນະ ຢູ່ເຮືອນຫຼັງນັ້ນນະບໍ່ໄດ້ ຂະໜາດອ້າຍຈ້ອຍໄປຢູ່ຍັງຮ້ອນຍັງຮົນເນາະ. ມີແຕ່ວ່າຢູ່ຫຼັງນັ້ນບໍ່ໄດ້ ເຮົາກໍຕ້ອງຍ້າຍມາພີ້. ສົມມຸດວ່າອ້າຍຈ້ອຍກັບເມຍລາວມາ ລາວກໍຢູ່ໄດ້ບັດນີ້ຫັ້ນນະ ລາວກໍມາພັກມາເຊົາແບບສະບາຍໃຈເນາະພີ່ນ້ອງ ບ້ານເກີດເມືອງນອນໂຕເອງ. ຢູ່ກະຕູບກໍຢູ່ໄດ້ພີ່ນ້ອງ ຄັນສະບາຍໃຈ ຄັນຢູ່ບ່ອນໂຕເອງນີ້ ບ່ອນໂຕເອງສະບາຍໃຈນີ້ ນັ່ງໃນຕຽງກໍພໍໃຈ ໄຄກວ່າຢູ່ພະລາຊະວັງຜູ້ອື່ນ. ເວົ້າຊ່ຳນັ້ນຊະພີ່ນ້ອງ ຕ້ອງເຂົ້າໃຈ ບໍ່ແມ່ນວ່າເຫັນມັນງາມແລ້ວຊິຄັກໂລດ ບໍ່ແມ່ນ ຕ້ອງເອົາຄວາມສະບາຍໃຈ. ກໍຄືເພິ່ນຂາຍເພື່ອຍົກຍ້າຍມາ ຖ້າສົມມຸດວ່ານ້ອງແຕບໍ່ມາຢູ່ກໍນ້ອງແຕບໍ່ໄດ້ ນ້ອງຕິກບໍ່ມາຢູ່ກໍນ້ອງຕິກບໍ່ໄດ້ ນ້ອງມິກບໍ່ມາຢູ່ກໍນ້ອງມິກບໍ່ໄດ້ ນ້ອງຕຸກບໍ່ມາຢູ່ນ້ອງຕຸກກໍບໍ່ໄດ້. ໃນເມື່ອເພິ່ນຍົກຍ້າຍມາ ບໍ່ແມ່ນວ່າເອົາມາປັນກັນພີ່ນ້ອງເນາະ ເພິ່ນເອົາມາເຮັດມາສ້າງໄວ້ຄືເກົ່າ ໃຫ້ມັນເປັນຄືເກົ່າ ໃຫ້ມັນເປັນບ່ອນຢູ່ບ່ອນເຊົາ. ບໍ່ໄດ້ແມ່ນວ່າເຮົາຊິເອົາໄປເງິນ ເວົ້າຄວາມຊື່ຊະ ເງິນຂາຍດິນຕອນນີ້ນະ ນ້ອງແຕກໍບໍ່ໄດ້ ນ້ອງຕຸກບໍ່ໄດ້ ນ້ອງຕິກບໍ່ໄດ້ ນ້ອງມິກບໍ່ໄດ້ ແຕ່ວ່າເຮົາຊິມາເຮັດບ່ອນຢູ່ບ່ອນເຊົາໃຫ້ເຂົາຄືເກົ່າ. ໃຜຊິມາຢູ່ກໍໄດ້ ໃນສອງສາມສີ່ຄົນເຂົາເຈົ້ານີ້ນະ ໃຜຊິມາຢູ່ກໍໄດ້ ຜູ້ໃຫຍ່ເພິ່ນບໍ່ຂັດຂ້ອງ. ເພາະວ່າເຮັດນີ້ນະ ສົມມຸດວ່າມີບຸກຄົນໃດຄົນໜຶ່ງຢາກໄດ້ເງິນໄດ້ຄຳໄປໃຊ້ນີ້ ຜູ້ໃຫຍ່ເພິ່ນກໍບໍ່ໃຫ້ ນາຍບ້ານເພິ່ນກໍບໍ່ໃຫ້ ເພາະວ່ານາຍບ້ານເພິ່ນໄດ້ຮັບຮູ້ແລ້ວເນາະ ໃນໝູ່ບ້ານອັນໂນນສານຫັ້ນ ເພິ່ນໄດ້ຮັບຮູ້ແລ້ວວ່າ ໄດ້ຄຸຍກັບຜູ້ໃຫຍ່ໂດຍຕົງແລ້ວ. ອັນຊິຂາຍນີ້ພີ່ນ້ອງເນາະ ຕອນຂາຍນີ້ ເບົາອີ່ຫຼີກໍບໍ່ໄດ້ອັນເປັນຄົນເດີນເລື່ອງອີ່ຫຍັງ ມີຕັ້ງແຕ່ ເພິ່ນມອບໃຫ້ຜູ້ໃຫຍ່ຫັ້ນ ຜູ້ໃຫຍ່ ລະຫວ່າງຜູ້ໃຫຍ່ໃຫຍ່ກັນ ແລ້ວກໍໃຫ້ຜູ້ໃຫຍ່ບ້ານນະຂາຍໃຫ້ ເພາະວ່າເພິ່ນຄຸຍກັນ ແລ້ວກໍເຊື່ອມົກເຊື່ອໃຈກັນ ເພິ່ນຂາຍໃຫ້ ແລ້ວກໍໃຫ້ນາຍບ້ານພົວພັນຜູ້ຊິຊື້ເນາະ ແລ້ວເບົາລີກໍມີໜ້າທີ່ໄປຮັບເງິນ ເຊັນ ແລ້ວກໍເຊັນເປັນພະຍານວ່າດິນຕອນນີ້ໄດ້ຂາຍແລ້ວອີ່ຫຼີ ໃຫ້ເຈົ້າຂອງໃໝ່ນະເປັນເຈົ້າຂອງໂດຍຊື່ຂາດຫັ້ນເດ້. ເບົາລີເຊັນສັນຍາ ແລ້ວກໍເອົາເງິນມາຖືໄວ້ ມາເຮັດມາສ້າງໂຕນີ້ຊື່ໆ ເບົາລີບໍ່ໄດ້ກ່ຽວຂ້ອງເລື່ອງພົວພັນການຂາຍການຫຍັງປານໃດເນາະ. ກະປອມພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ດຽວເບົາລີຊິເອົາເຄື່ອງມືລົງກ່ອນບາດນີ້ ໄປ. ນີ້ແຫຼະ ເຮີ້ຍ ພີ່ນ້ອງເອີຍ ນີ້ແຫຼະ ເຄື່ອງມືກໍໄດ້ ນີ້ກໍດາບ ດາບນີ້ ດາບ ໜ່ວຍຈັກນີ້ ແລ້ວກໍຖົງ ວົງກົບນີ້ ນີ້ນະ ເຮົາກໍມາໄວ້ນີ້ ໂສ້ກໍຢູ່ນີ້ ກຸນແຈກໍຢູ່ນີ້ ນ້ຳເມືອກນ້ຳມັນສອງທີ່ຢູ່ນີ້. ເຄື່ອງໄວ້ຢູ່ນີ້ເບິດພີ່ນ້ອງເນາະ. ເຮົາອາໄສລາວມາ ອາໄສລາວແຫຼະພີ່ນ້ອງເອີຍເນາະ. ເບົາອີ່ຫຼີວ່າຊິຕໍ່ຕຽງໃຫ້ລາວໃຫ້ມັນແໜ້ນໜາ ຕຽງໂຕນີ້ນະ. ໄມ້ພີ່ນ້ອງເນາະ ນີ້ ນີ້ເສົາຕົ້ນນີ້ລະພີ່ນ້ອງເອີຍເນາະ. ມັນແກ່ນແຮງເດ້ເສົາຕົ້ນນີ້ ແຕ່ວ່າມັນບ້ຽວຊື່ໆ ແຕ່ມັນແກ່ນ ເລື່ອງແກ່ນນະແກ່ນອີ່ຫຼີຫຼໍ. ມີແຕ່ວ່າຊິໃຫ້ເພິ່ນເອົາມາປ່ຽນ ແລ້ວກໍຊິໃຫ້ເງິນເພິ່ນຄືເກົ່າຫັ້ນແຫຼະພີ່ນ້ອງເນາະ. ເພາະວ່າເຮົາໄດ້ບາກໄດ້ຫຍັງແລ້ວເດ້ ເຮົາບໍ່ໄດ້ທວງແຕ່ແລກ. ເພາະວ່າບ້ານເຮົານະ ເຂົາເຈົ້າບໍ່ຄ່ອຍຖືກັນຫັ້ນນາ ກໍເລີຍຜິດພາດ. ອັນນີ້ມັນຄວາມຜິດພາດຂອງບ່າວໂອລິກໍວ່າໄດ້ເດີພີ່ນ້ອງເນາະ. ຖ້າຊິໂທດກໍໂທດບ່າວໂອລິໂລດ. ຖ້າ FC ວ່າຊິໂທດບ່າວໂອລິກໍໂທດບ່າວໂອລິໄດ້ເລີຍ. ໂຕນີ້ມັນເປັນຄວາມຜິດພາດຂອງບ່າວໂອລິອີ່ຫຼີເນາະ. ອັນນີ້ກໍເພິ່ນປົດລົງມາພີ່ນ້ອງເອີຍ. ບັດແລ້ວຈັ່ງໃຫ້ຊ່າງເອົາຝາຕັ້ງເປັນອັນນັ້ນອີກ. ໂຕນີ້ນະບາກແລ້ວ ແລ້ວຊິເອົາໂຕໃໝ່ມາບາດນີ້. ນີ້ລະ ມັນເປັນໂຕນີ້ລະ ໂຕບັນຫາໂຕດຽວ. ນີ້ຈະມາອະນາໄມເສົາ ແລ້ວກໍຂຸດຂຸມເສົານີ້ ມື້ນີ້ນະ. ພີ່ນ້ອງເອີຍເນາະ ນີ້ລະ ມາທ່າຊ່າງບ່າວລິມື້ນີ້ ຖືວ່າມາໄວຜູ້ດຽວ. ເຂົ້າມາເບິ່ງເສົາ ແລ້ວກໍຊິໄປບອກເຂົາອັນນັ້ນເສົາເລີຍ. ພີ່ນ້ອງເນາະ ບ່າວລິຂໍຢ່າງໜຶ່ງພີ່ນ້ອງເນາະ ຂໍໃຫ້ FC ນະ ຖ້າເບິ່ງບັດມັນແລ້ວພີ່ນ້ອງເນາະ ວ່າມັນຊິງາມສ່ຳໃດຫັ້ນນະເນາະ ພີ່ນ້ອງເນາະ. ດຽວເບິ່ງແບບນັ້ນແລ້ວວ່າມັນຊິງາມສ່ຳໃດເນາະ ເພາະວ່າເບົາອີ່ຫຼີນະ ເສົາເຮືອນປ້າວອນ ເບົາອີ່ຫຼີກໍເຫັນເປັນແບບນີ້ແຫຼະ ໂຄ້ງໆແບບນີ້ແຫຼະພີ່ນ້ອງ. ແຕ່ວ່າເວລາເຮົາເຮັດແລ້ວນະ ເຮົາທາສີຫຍັງອອກມາແລ້ວ ມັນກໍຊິງາມຢູ່. ຄວາມໝັ້ນຄົງນະ ເບົາອີ່ຫຼີໃຫ້ເລີຍເປັນ 10 ປີ ລະດັບ 10 ປີ. ເບົາອີ່ຫຼີຢ້ານຄືຢ້ານຄາງມັນນະດອກກ່ອນເນາະ ເບົາອີ່ຫຼີຢ້ານຄືຢ້ານຄາງມັນລະດອກກ່ອນ. ອັນເສົານີ້ເດ້ ເສົານະມັນບໍ່ໄດ້ອັນນັ້ນເດ້ພີ່ນ້ອງເອີຍ ມັນບໍ່ໄດ້ແມ່ນຊິທຳມະດາເດ້. ຢ້ານຄືດ້ານຄາງມັນລະດອກກ່ອນ ເບົາອີ່ຫຼີນະເນາະພີ່ນ້ອງ. ເພາະວ່າມັນເປັນເສົາໄມ້ແກ່ນນີ້ ມັນບໍ່ໄດ້ ຄັນຖ້າມັນບໍ່ໄດ້ຕາກຝົນ ຕາກແດດຕາກຝົນນີ້ ມັນອັນນັ້ນຢູ່ແລ້ວ ມັນທົນຢູ່ແລ້ວ ເຖິງທົນນະ. ເສົາພວກໄມ້ຈິກ ໄມ້ຮັງ ໄມ້ນີ້ນີ້ ມັນຄ່ອນຂ້າງຈະຢາກດີນະ ມັນຢາກດີ. ຊິຈັກພີ່ນ້ອງເນາະ ແຕ່ວ່າທາງຜູ້ໃຫຍ່ເພິ່ນໃຫ້ປ່ຽນອອກຕົວໃດທີ່ວ່າເພິ່ນຖືນະພີ່ນ້ອງ. ເຮົາກໍເຂົ້າໃຈເພິ່ນເດ້ພີ່ນ້ອງເອີຍ ອັນນີ້ກໍໄດ້ ເພາະວ່າເພິ່ນຢາກໃຫ້ເພິ່ນສະບາຍໃຈນະ ເພາະວ່າເຮົາເຮັດຕາມເພິ່ນ ເຮົາເຮັດຕາມເພິ່ນຢູ່ແລ້ວ. ປ່ຽນອອກກໍດີ ເບົາອີ່ຫຼີວ່າມັນຈັ່ງຍໍງ່າຍ. ເຮົາຊິເອົາເສົາແບບວ່າເອົານ້ອຍກວ່າຫັ້ນຈັກໜ້ອຍຊະ ບາດນີ້ນະ ເບົາອີ່ຫຼີວ່າມັນຍໍງ່າຍດີ. ຕົວນັ້ນກໍໄວ້ເຮັດຫຼັກແດນເລີຍ ເລື່ອຍເຄິ່ງແລ້ວກໍຊິກຶ່ງໄປຂຸດຝັງເຮັດຫຼັກແດນພໍດີເລີຍນະພີ່ນ້ອງ. ໄດ້ຢູ່ 10 ປີ ຝັງແລ້ວ ຝັງຕາກແດດຕາກຝົນນະ ຊິເຮັດຫຼັກແດນເລີຍເນາະ. ມື້ນີ້ນະ ເບົາອີ່ຫຼີນະວ່າຊິຊື້ປູນພ້ອມຈັກສາມສີ່ສອບ ກໍຊິຊື້ສາມສີ່ສອບນີ້ ເພາະທີ່ຈິງຊື້ສອງສອບກໍພໍ. ເບົາອີ່ຫຼີວ່າຊື້ປູນຈັກສາມສີ່ສອບມາແລ້ວ ໃຫ້ມັນເທເຫຼືອລະ ເວລາເຮົາຕັ້ງເສົາຂຶ້ນແລ້ວເນາະ ຕັ້ງເສົາຂຶ້ນແລ້ວ ເຮົາກໍເທອົມຫັ້ນ ເທອົມຫັ້ນເພື່ອກັນປວກເດ້ພີ່ນ້ອງ ເທອົມເພື່ອກັນປວກ ແລ້ວກໍເພື່ອໃຫ້ມັນແໜ້ນເນາະ ໃຫ້ມັນຈັບ. ເພາະວ່າເຫັນບົດຮຽນຫຼັງໜຶ່ງ ມັນປິວໄປເນາະ ມັນປິວໄປ ມັນປິວວິ່ງໄປໂລດນະ ຢູ່ບ້ານນາເທິງພຸ້ນນະ ຢູ່ບ້ານຊ່າງພຸ້ນນະ ຢູ່ບ້ານນາເທິງ ຢູ່ບ້ານຊ່າງພຸ້ນລະ. ໂທອີກກ່ອນເດີພີ່ນ້ອງ ໂທຫາຊ່າງອີກກ່ອນ. ເຄື່ອງມືຈັກສະຕອກສະຕິນເບົາອີ່ຫຼີເອົາມາເບິດແລ້ວ ມີແຕ່ວ່າມື້ອື່ນເຊົ້ານະ ມື້ອື່ນເຊົ້ານະ ເພິ່ນຊິເອົາເສົາໜຶ່ງມາສົ່ງ ມີແຕ່ບາກເສົາດຽວນັ້ນ ກໍແລ້ວຢູ່ດອກ ບາກເສົາດຽວໜຶ່ງ ບາກເສົາດຽວ ແລ້ວກໍມາຮື້ ແລ້ວກໍມາຍົກ ບາດນີ້ນະ ຍົກຂຶ້ນ ຖ້າໄດ້ຍົກຂຶ້ນແລ້ວ ໃສ່ໄມ້ແລ້ວ ມັນໂອເຄດອກ ບາດນີ້ ຕະປອກຕະປູເຮົາມາຄົບແລ້ວ ທຸກຢ່າງເຮົາມາຄົບເບິດແລ້ວ ເຫຼືອຕັ້ງແຕ່ອັນ ມີເຊີລ່າ ແລ້ວກໍຫຼັງຄາ ພີ່ນ້ອງເນາະ ເຊີລ່າ ແລ້ວກໍຫຼັງຄາ ເຫຼືອເງິນຢູ່ 20 ປາຍລ້ານນີ້. ກະລຸນາຝາກຂໍ້ຄວາມສຽງ. ບໍ່ຮັບເນາະ ເຫຼືອເງິນຢູ່ 20 ປາຍລ້ານ ເບິດຢູ່ 20 ປາຍແລ້ວໄດ໋ ນີ້ກໍໄດ້ ພີ່ນ້ອງເອີຍ ເຄື່ອງຂອງມັນຂຶ້ນຕາມນ້ຳມັນລົດ. ເຄື່ອງຂອງມັນຂຶ້ນຕາມນ້ຳມັນລົດ ພີ່ນ້ອງເອີຍ ບໍ່ແມ່ນດອກແນວອື່ນນະ. ເບົາອີ່ຫຼີວ່າຈັ່ງຊີ້ ນ້ຳມັນຈາກ 20 ນະເປັນ 40 ເລີຍຕອນນີ້ ໃສ່ແຂນໜຶ່ງເຮົາບໍ່ເຕັມ ຮູ້ຈັກເບົາອີ່ຫຼີນະເນາະ ພີ່ນ້ອງ. ລໍຈັກໜ້ອຍ ພີ່ນ້ອງເນາະ ບາງເທື່ອຊ່າງເຂົ້າມາ ບາງເທື່ອຊ່າງເຂົ້າມາກໍພໍໄດ້ອັນນັ້ນ ພໍໄດ້ອັນນັ້ນເພິ່ນ ວ່າຊັ້ນຊະ ພໍໄດ້ຫານ້ຳເຢັນຫາຫຍັງມາໃຫ້ເພິ່ນໄວ້ ວ່າຊ່າງວ່າຊິມາສາຍໆເດີມື້ນີ້ນະ ເພາະວ່າເຮົາຊິບອກເພິ່ນຂະໜາດພື້ນທີ່ວ່າຊິເຮັດຊ່ຳໃດຊ່ຳໃດເນາະ ຂະໜາດພື້ນທີ່ວ່າຊິເຮັດຊ່ຳໃດຊ່ຳໃດ ເພື່ອໃຫ້ເພິ່ນໄດ້ອັນວັດແທກຖືກ ເພາະວ່າທາງແມ່ຜູ້ທີ່ເພິ່ນເຮັດນີ້ນະ ຜູ້ທີ່ເຮັດ ເພິ່ນເຮັດນຳນີ້ ພີ່ນ້ອງເນາະ ກໍຄືເພິ່ນບໍ່ໄດ້ອອກຊື່ອອກສຽງໄດ໋ ພີ່ນ້ອງເອີຍ ແມ່ຜູ້ນີ້ ເພິ່ນຢາກໃຫ້ແທກອອກມາຈາກອັນຮົ້ວຫັ້ນ ປະມານ 4-5 ແມັດ ເພິ່ນວ່ານະ ເພາະວ່າໄວ້ເຮັດອັນເຮືອນຄົວ ຫຼືວ່າເຮັດອີ່ຫຍັງກໍຕາມ. ແຕ່ວ່າດ້ານນີ້ນະ ເບົາອີ່ຫຼີວ່າຊິປຸກແຍະໆທາງນີ້ແດ່ ເພາະວ່າເຮົາບໍ່ເຮັດຫຍັງຢູ່ແລ້ວ ເຮົາເຮັດເປັນຂ້າງເຮືອນ ໄວ້ຍ່າງ ໄວ້ເທກັນເປື້ອນແລ້ວກໍຍ່າງ ແຕ່ວ່າເພາະວ່າຢາກໃຫ້ເດີ່ນທາງນັ້ນມັນກວ້າງແດ່ນະເນາະ ເດີ່ນທາງນັ້ນມັນກວ້າງແດ່ ວ່າມັນດິນ 20 ຄູນ 20 ເນາະ ມັນກໍກວ້າງແດ່ ມັນກໍຊິໂອເຄຢູ່ດອກ ພີ່ນ້ອງເອີຍເນາະ. ເຄື່ອງມືມາຄົບເບິດຊຸອັນລະບາດນີ້ ພີ່ນ້ອງ ເຫຼືອແຕ່ເສົາອີກຕົ້ນໜຶ່ງ ເສົາອີກຕົ້ນໜຶ່ງເທົ່ານັ້ນ ໃຫ້ເພິ່ນບາກໃໝ່ເນາະ ພີ່ນ້ອງ. ມັນຜິດທີ່ເບົາອີ່ຫຼີເອງລະນີ້ເນາະ ພີ່ນ້ອງເນາະ ທີ່ເຮົາບໍ່ໄດ້ໄຕ່ຕອງໃຫ້ຖີ່ຖ້ວນ ແລ້ວກະບໍ່ໄດ້ ນັ້ນເນາະ ບໍ່ໄດ້ອັນຄຶດຄັກໆ ວ່າຊັ້ນຊະເນາະ. ປົກກະຕິນະ ເພາະວ່າບ້ານເບົາອີ່ຫຼີນະ ເຂົາເຈົ້າບໍ່ໄດ້ຖືແບບນີ້ຫັ້ນນະ ເຮົາກໍບໍ່ເຂົ້າໃຈເນາະ. ແລ້ວກໍຖືວ່າມັນເປັນຄວາມຜິດພາດ ເປັນບົດຮຽນກໍວ່າໄດ້ພີ່ນ້ອງເນາະ ໃນຄັ້ງນີ້ນະ. ເບົາອີ່ຫຼີກໍຕ້ອງຂໍໂທດຂໍອະໄພ FC ແລ້ວກໍຜູ້ຫຼັກຜູ້ໃຫຍ່ເດີ ທີ່ເບົາອີ່ຫຼີທຳຜິດພາດໃນຂໍ້ນີ້ເນາະ ຕ້ອງໃຫ້ອະໄພເບົາອີ່ຫຼີນຳແດ່ ເຮົາກໍບໍ່ຈັກເນາະ. ຈັ່ງໃດ ສຳລັບຄລິບນີ້ເຮົາກໍຊິໄດ້ຂໍໂຕກ່ອນເດີບັດນີ້. ຈັ່ງໃດກໍຢູ່ດີມີແຮງ ສະບາຍດີ ສະບາຍດີ. ດຽວຊິຂໍຕົວໄປເຮັດວຽກຕໍ່ກ່ອນ.